ວ່າອັນນີ້ເພິ່ນມີການຊຸມບ່ອນບັດເລືອກຕັ້ງເດ້ ທາງຜູ້ໃຫຍ່ເພິ່ນບອກວ່າມັນບໍ່ງາມຕາ ເພິ່ນສັ່ງໃຫ້ມ້າງອອກ. ເພິ່ນ ມັນນີ້ ອໍ ໃຫ້ຜູ້ໃຫຍ່ໄດ້ເພິ່ນສັ່ງມ້າງ ທັງການກໍ່ການຄ້າເພິ່ນກໍມາເດ້. ອໍ ມາບອກວ່າມັນບໍ່ງາມເດີ ວ່າມ້າງອອກ ຊ່ວງນີ້ມີການປະຊຸມ. ອໍ ວ່າແລ້ວກໍຄືຊ່ວງນີ້ມີການປະຊຸມໃຫຍ່ເນາະ ແລະທາງເພິ່ນມາບອກທາງ ແມ່ນ ທາງໃດກ່ອນບອກ ຮັກສາຕົວເມືອງນີ້ເດ້ ເອີ້ນວ່າຈັ່ງຮັກສາຕົວເມືອງ ເອີ້ນວ່າຮັກສາຕົວເມືອງກັບການຄ້າແດ່ ເອີ້ນມາ ເຈົ້າເມືອງ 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 ພວກ ທາງ ເມືອງ ທາງເມືອງເນາະ ອໍ ພຕ ບໍ່ ຈັ່ງໃດກໍບໍ່ເຂົ້າໃຈເລີຍ ພວກຮັກສາເທດສະບານ ເອົາງ່າຍໆ ຄືທາງບ້ານທາງເມືອງເພິ່ນມາບອກເນາະ ແມ່ນ ທາງບ້ານທາງເມືອງເພິ່ນມາບອກວ່າຊິມີການປະຊຸມໃຫຍ່ ແລ້ວເຮົາກໍປະຕິບັດຕາມເພິ່ນ ຜູ້ຮັກສາຕົວເມືອງ ການຄ້າແດ່ ກໍມາວ່າ ມັນບໍ່ງາມ ວ່າຈະມ້າງ ສັ່ງມ້າງ ເຮົາກໍຈັ່ງໄດ້ມ້າງ. ກາບທັກທາຍສະບາຍດີເດີເນາະ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ກັນເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍເນາະ. ເອົາ ພີ່ນ້ອງເນາະ ມື້ນີ້ກໍໄດ້ເດີນທາງມາຫາພໍ່ຕູ້ນ້ອງມະລິ ພີ່ນ້ອງເນາະ ແລ້ວກໍແວະມາ ພໍດີວ່າເຫັນທາງອ້າຍຫຍັງເກາະ ພີ່ນ້ອງເນາະ ທີ່ວ່າລາວເປັນຄົນຂະແມ ພີ່ນ້ອງເອີຍເນາະ ຕັ້ງແຕ່ດົນແລ້ວລະ ພີ່ນ້ອງ ທາງວັດສະດີກໍບໍ່ໄດ້ເຂົ້າມາຫາທາງອ້າຍລາວ ພີ່ນ້ອງເອີຍເນາະ. ມື້ນີ້ກໍມາເຫັນພໍດີວ່າມີເຄື່ອງຂອງເນາະ ບໍ່ເຫັນ ພີ່ນ້ອງເນາະ ເຫັນທາງອ້າຍລາວເກັບເຄື່ອງເກັບຂອງພໍດີ ພີ່ນ້ອງເນາະ ວ່າຊິເຂົ້າມາຖາມໄຖ່ເບິ່ງກ່ອນເນາະ ພີ່ນ້ອງເນາະ ວ່າເປັນຈັ່ງໃດ ຄືໄດ້ເກັບ ຮຸບເຄື່ອງຮຸບຂອງອອກເນາະ ພີ່ນ້ອງເອີຍເນາະ ຊິໄປຢູ່ໃສເດວ່າຊັ້ນ ພີ່ນ້ອງເອີຍເນາະ ຫຼືວ່າຊິຍ້າຍຂອງຍ້າຍຂອງໜີ ຫຼືວ່າມີທີ່ພັກທີ່ເຊົາໃໝ່ລະບໍ່ ຫຼືວ່າແນວໃດ ພີ່ນ້ອງເນາະ. ດຽວທາງວັດສະດີຊິເຂົ້າໄປຖາມ ສຳພາດຖາມໄຖ່ເບິ່ງເນາະ ພີ່ນ້ອງເອີຍເນາະ. ກະພໍດີວ່າມື້ນີ້ກະມານຳກັນສາມຄົນ ພີ່ນ້ອງເນາະ ມີບ່າວແສນ ບ່າວບຸນເຜີຍ ວັດສະດີ ພີ່ນ້ອງເນາະ. ມື້ນີ້ກະໄດ້ມານຳທີມງານ ພີ່ນ້ອງເນາະ ແຕ່ວ່າມື້ອື່ນນີ້ ທາງວັດສະດີນີ້ຊິບໍ່ໄດ້ມາ ພີ່ນ້ອງເອີຍເນາະ ເພາະວ່າຊິໄດ້ນອນພັກຟື້ນເຈົ້າຂອງກ່ອນ ພີ່ນ້ອງເນາະ ແລ້ວກະ ພີ່ນ້ອງເອີຍເນາະ ກໍຍັງເຈັບຢູ່ເດ້ ພີ່ນ້ອງເນາະ ຍັງເຈັບກະໂຕຢູ່ ພີ່ນ້ອງເອີຍເນາະ ຍັງບໍ່ເຊົາ ພີ່ນ້ອງເອີຍເນາະ ເຈັບແອວ ຖືວ່າເປັນຫຼາຍຢ່າງຫຼາຍແນວຢູ່ ພີ່ນ້ອງເອີຍເນາະ. ໄປຊະ ພີ່ນ້ອງເອີຍເນາະ ແຕ່ບໍ່ວ່າໄລຍະຫ່າງເນາະ ດຽວຊິເຂົ້າໄປຫາທາງອ້າຍລາວ ພີ່ນ້ອງເອີຍເນາະ. ໄປຊະ ພີ່ນ້ອງເອີຍເນາະ. ເອົາ ພີ່ນ້ອງເອີຍເນາະ ອັນນີ້ກໍເປັນສະຖານທີ່ເນາະ ທີ່ອ້າຍລາວ ຊາວຂະແມ ພີ່ນ້ອງເອີຍເນາະ ກະກຳປູເຈຍ ພີ່ນ້ອງເອີຍເນາະ ທີ່ວ່າມາອາໄສຢູ່ທີ່ປະເທດລາວ ພີ່ນ້ອງເນາະ. ຕອນນີ້ກໍໄດ້ຮຸບເຄື່ອງຮຸບຂອງເນາະ ເກັບກະໂປງກະເປົາ ພີ່ນ້ອງເອີຍເນາະ. ຊິໄປຢູ່ໃສເດ້ບາດນີ້ ພີ່ນ້ອງເອີຍເນາະ. ເດີ ພີ່ນ້ອງເອີຍ ໄປຊະ ພີ່ນ້ອງເນາະ. ກະນີ້ແຫຼະ ໝ່ອງນີ້ກະເປັນໝ່ອງພັກໝ່ອງເຊົາທາງອ້າຍລາວ ພີ່ນ້ອງເອີຍເນາະ. ແຕ່ບໍ່ຮູ້ວ່າເພິ່ນຊິໄປຢູ່ໃສຕໍ່ ອັນນີ້ ພີ່ນ້ອງເອີຍເນາະ ພີ່ນ້ອງເອີຍເນາະ. ທາງອ້າຍເພິ່ນກະເກັບເຄື່ອງເກັບຂອງອອກຈາກໝ່ອງນີ້ ພີ່ນ້ອງເນາະ. ໄປໃສເດ້ບາດນີ້ ພີ່ນ້ອງເອີຍເນາະ. ຫຼືວ່າອ້າຍລາວມີພັກທີ່ເຊົາໃໝ່ ຫຼືວ່າແນວໃດ ພີ່ນ້ອງເນາະ ດຽວຊິຖາມໄຖ່ເບິ່ງ ພີ່ນ້ອງເອີຍເນາະ. ຕອນນີ້ທາງອ້າຍລາວກະຍັງເຮັດວຽກຢູ່ ພີ່ນ້ອງເນາະ ແປງລົດຈັກໃຫ້ທາງເຂົາເຈົ້າຢູ່ ພີ່ນ້ອງເອີຍເນາະ. ໄປຊະ ພີ່ນ້ອງເອີຍເນາະ. ໂດຍ ເອົາ ສະບາຍດີອ້າຍເດີ. ມາລອບຄ່ຳມື້ນີ້ກໍໄດ້ ພີ່ນ້ອງເອີຍເນາະ. ຂໍອະໄພນຳຫຼາຍໆ ທັງອ້າຍເພິ່ນຫຼາຍໆ ພີ່ນ້ອງເອີຍ. ມາລອບຄ່ຳ ໂອ້ຍ ມື້ນີ້ກໍໄດ້. ອັນນີ້ໄມ້ນະ ມືລົງໂລດນະ. ເບິ່ງກ້ອງໃຫ້ຂ້ອຍແດ່ເດີ. ບໍ່ເລິງບໍ່ເນາະ? ບໍ່ເລິງ ໄດ້ຢູ່ເນາະ. ເລິງໄດ໋. ເລິງບໍ່? ເລິງ ເລິງ. ຊິຄຶ່ງເອົາ. ຂໍອະນຸຍາດໄດ້ເດີ. ເອົາ ພີ່ນ້ອງເອີຍເນາະ ທີ່ເຮົາມາແວ່ທາງອ້າຍສົມໃຈ ສົມໃຈເນາະ. ແມ່ນ. ທີ່ວ່າມາແວ່ອ້າຍສົມໃຈມື້ນີ້ກະພໍດີເວົ້າເລື່ອງອັນຊິໄປໂຍກຍ້າຍໄປທີ່ໃໝ່ເພິ່ນນັ້ນແຫຼະເນາະ. ບາດນີ້ກໍເລີຍກາຍມາເຫັນທາງອ້າຍສົມໃຈນີ້ແຫຼະ. ແນມມາເຫັນ ເອົ້າ ວ່າຄືມີການປ່ຽນແປງເນາະບາດນີ້ວ່າ. ຄືເຫັນວ່າ ມ້າງອອກເນາະ. ຄືເຫັນມ້າງກະຕຸ້ມກະຕ້ອມອອກຫັ້ນນະ. ແຕ່ກ່ອນນະ ເຮົາກາຍມາບັດເຫັນເອົາຕຽງໂຕນີ້ຫຍັງມານອນ ເຮັດຢ່າງດີແລ້ວນະເນາະ. ໂດຍ. ບັດແນມມາອີກບາດນີ້ບັດ ແປດເຕີດ. ແນມບັດລົດຈັກຫຍັງກໍເອົາ ເອົາໄຟເຕັມຢູ່ບາດ ເອົາ ຊິຍ້າຍໄປຢູ່ໃສອີກເດ້ບາດນີ້ວ່າ. ເພາະວ່າອັນນີ້ເພິ່ນມີການຊຸມບ່ອນບັດເລືອກຕັ້ງເດ້ ທາງຜູ້ໃຫຍ່ເພິ່ນບອກວ່າມັນບໍ່ງາມຕາ ເພິ່ນສັ່ງໃຫ້ມ້າງອອກ. ເພິ່ນ ມັນນີ້ ອໍ ໃຫ້ຜູ້ໃຫຍ່ໄດ້ເພິ່ນສັ່ງມ້າງ ທັງການກໍ່ການຄ້າເພິ່ນກໍມາເດ້. ອໍ ມາບອກວ່າມັນບໍ່ງາມເດີ ວ່າມ້າງອອກ ຊ່ວງນີ້ມີການປະຊຸມ. ອໍ ວ່າແລ້ວກໍຄືຊ່ວງນີ້ມີການປະຊຸມໃຫຍ່ເນາະ ແລະທາງເພິ່ນມາບອກທາງໃດກ່ອນບອກ ຮັກສາຕົວເມືອງນີ້ເດ້ ເອີ້ນວ່າຈັ່ງຮັກສາຕົວເມືອງ ເອີ້ນວ່າຮັກສາຕົວເມືອງກັບການຄ້າແດ່ ເອີ້ນມາ ເຈົ້າເມືອງ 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 ທາງເມືອງ ທາງເມືອງເນາະ ອໍ ພຕ ບໍ່ ຈັ່ງໃດກໍບໍ່ເຂົ້າໃຈເດ້ ພວກຮັກສາເທດສະບານ ເອົາງ່າຍໆ ຄືທາງບ້ານທາງເມືອງເພິ່ນມາບອກເນາະ ທາງບ້ານທາງເມືອງເພິ່ນມາບອກວ່າຊິມີການປະຊຸມໃຫຍ່ ແລ້ວເຮົາກໍປະຕິບັດຕາມເພິ່ນ ຜູ້ຮັກສາຕົວເມືອງ ການຄ້າແດ່ ກໍມາວ່າ ມັນບໍ່ງາມ ວ່າຈະມ້າງ ສັ່ງມ້າງ ເຮົາກໍຈັ່ງໄດ້ມ້າງ. ແລ້ວເພິ່ນກໍ ຢູ່ໃນໄລຍະຊ່ວງນີ້ບໍ່ ຫຼືວ່າເຮົາມ້າງເລີຍບໍ່ ຫຼືວ່າ ມັນຕາມໂຕກໍຊ່ວງນີ້ ຖ້າວ່າແລ້ວປະຊຸມ ເຮົາກໍຊິໄດ້ເຮັດບ່ອນອັນນີ້ຄືເກົ່າ ເຮັດໄດ້ຄືເກົ່າ ເຮັດແຕ່ວ່າບ່ອນອາໄສວ່າຍາມຝົນຕົກ ຝົນຕົກ ເຮົາກໍພໍໄດ້ພັກເຊົາ ໄດ້ເອົານີ້ໄປໄວ້ບ່ອນເກົ່າ ຄືເກົ່ານະ ຕາມມຸມມອງເຮົາຂຶ້ນ ຄືໄລຍະນີ້ນະ ວ່າໄດ້ເນາະ ຊ່ວງທີ່ວ່າເພິ່ນກຳລັງຊິເລືອກຕັ້ງ ແມ່ນໆໆ ແມ່ນ ວ່າປະກາດທາງໄປໄດ້ມາແລ້ວ ບໍ່ຢາກໃຫ້ມັນ ແມ່ນໆ ແບບນັ້ນແຫຼະ ແຕ່ເຮົາຍັງເຮັດວຽກຢູ່ນີ້ໄດ້ຄືເກົ່າແມ່ນບໍ່? ຄືເກົ່າ ໄດ້ຄືເກົ່າ. ໂອ້ ເພາະຕາມວ່າຄັນເຮົາເຈົ້າຂອງດິນເຂົາກໍບໍ່ໄດ້ວ່າ ເຮົາກໍເວົ້ານຳ ແຕ່ວ່າໃຫ້ໄປນອນ ຕອນນີ້ອ້າຍພັກຢູ່ໃສກ່ອນນີ້? ເຊົ່າຫ້ອງຢູ່ແທ້ ຫຼັງຕະຫຼາດຫຼັກ 8 ຫັ້ນ ເຂົ້າໄປໃນພຸ້ນ ໄກເຕີບເດ້ ທາງກໍຍາກ. ໂອ້ ຄືຕອນນີ້ນະນອນຢູ່ບ້ານເຊົ່າ ເຊົ່າຫ້ອງເດືອນໜຶ່ງ ເຊົ່າຫ້ອງນີ້ເດືອນໜຶ່ງ 400,000 ເດືອນໜຶ່ງ 400,000 ໂອ້ 10 ໂມງແລ້ວກໍໄດ້ເຂົ້າເມືອ ຂອງເພິ່ນເວົ້າຊັ້ນເດ້ ຊ່ວງນັ້ນມັນມີ ເພິ່ນວ່າ ເພິ່ນເວົ້າຊັ້ນ ເພິ່ນ ເວົ້າຊັ້ນ ກໍມີກົດທາງບ້ານທາງເມືອງເພິ່ນເນາະ ຄົນອອກຄົນເຂົ້າກໍຄື ເຂົ້າກໍເຂົ້າຕອນແລງ ກໍຄືເລິກກໍຄືໄວ້ໃຫ້ງຽບໄປເລີຍ ແມ່ນໆ ຖ້າວ່າບໍ່ຢາກໃຫ້ມີການເຄື່ອນໄຫວຄົນເຂົ້າຄົນອອກນີ້ນະ ຍາມໄປນອນຢູ່ພຸ້ນເລີຍໄດ້ ກໍດີຄືກັນ ຍ້ອນຫຍັງ ຍ້ອນວ່າຍາມກາງຄືນນີ້ ລູກຄ້ານີ້ບາງຄົນນີ້ ເຖິງທ່ຽງຄືນ ບ່າຍໂມງ 2 ໂມງ ຕະຫຼອດ 24 ຊົ່ວໂມງ ມາປຸກເຮົາຕະຫຼອດ 24 ຊົ່ວໂມງ. ຖ້າວ່າສົມມຸດວ່າ ກໍນ້ຳມັນລົດເບິດບໍ່ ອີ່ສັງບໍ່ໃສ່ ຢາງລົດບໍ່ ບັດນີ້ເຮົາບໍ່ເຮັດຕາມເງື່ອນໄຂຂອງລູກຄ້າ ບາງຄົນກໍຮ້າຍ ກໍດ່າ ກໍເວົ້າຕາມພາສາຄວາມຂອງເຂົາແຫຼະ. ໂອ້ ຕົກໃຈພີ່ນ້ອງ ແມ່ນ ພໍດີວ່າເຮົາມາເຫັນລົດ ເຫັນທາງອ້າຍເພິ່ນ ເອົ້າ ຊິໄປຢູ່ທາງໃດເດ້ບາດນີ້ ວ່າຊັ້ນນະ ກໍເລີຍແວ່ມາຖາມໄຖ່ ກໍບໍ່ໄດ້ມາແຕ່ດົນເດ້ເນາະ ແມ່ນໆ ກໍເລີຍມາຖາມໄຖ່ເບິ່ງວ່າ ເອົ້າ ຄືເຫັນມ້າງກະຕຸ້ມກະຕ້ອມອອກໄປ ເຂົ້າໃຈ ແຕ່ວ່າທາງໜ່ວຍງານສາຍບຸນເພິ່ນກໍໄປຊ່ວຍຫຼາຍໆຈຸດຫຼາຍໝ່ອງ ເພິ່ນວ່າເຮົາຄິດວ່າຊິບໍ່ມີເວລາແລ້ວ ເພິ່ນຕຽງນີ້ເອົາໄວ້ ເພາະຢາກໃຫ້ເພິ່ນເຫັນ ໝາຍຄວາມວ່າຄັນເພິ່ນມາຊີ້ກໍດີແລ້ວ ເຮົາກໍບໍ່ໄດ້ໂທບອກໃຜຜູ້ໜຶ່ງເນາະ ວ່າເຮົາ ເພິ່ນຮູ້ ເພິ່ນບໍ່ຮູ້ ຢ້ານຊິ ຢ້ານວ່າເປັນຈັ່ງໃດ ຄືຊີ້ນີ້ກໍຮູ້ເຫດຜົນແລ້ວ ກໍຄືວ່າມັນກໍສະບາຍໃຈນຳກັນເນາະ. ໂດຍ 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 ວ່າແລ້ວກໍຄືເຄື່ອງນີ້ເອົາໄປໄວ້ບ້ານພັກໃຫ້ຈຳນວນໜຶ່ງແລ້ວ ແມ່ນບໍ່? ແມ່ນແຫຼະ ເອົາໄປພຸ້ນແລ້ວ. ໂອ້ ເປັນສະຫຼອກສະເຫຼັງ ເອົາໄປໄວ້ຢູ່ພຸ້ນແລ້ວ. ຖ້າເຮົາມາຢູ່ນີ້ 10 ໂມງ ເຮົາກໍໄດ້ເຂົ້າມານອນ. ອ້າຍກັບ 10 ໂມງບໍ່ນີ້? 10 ໂມງຄັບ. ຄືຕອນແລງນີ້ ຄ່ຳໆ ມືດໆ ນີ້ຍັງຢູ່ນີ້ກ່ອນ? ຢູ່ນີ້ແຫຼະ ຍັງຢູ່ນີ້. ອໍ ບາງເທື່ອແບບມີລົດໄກໄປໄກມານະ ພໍໄດ້ແບບວ່າ ແມ່ນໆ ເຮົາກໍຍັງ ຈັ່ງຊີ້ແຫຼະ ເຮົາກໍຍັງ ສ້ອມແປງເພິ່ນໄດ້ຢູ່ ເຮົາຍັງເຮັດນັ້ນແຫຼະ. ໂອ້ ແຕ່ວ່າຄືກໍເວົ້າ ແຕ່ວ່າເພິ່ນມາແຕ່ກາງ ເຮົາພະຍາຍາມແຈ້ງນະ. ບໍ່ໄດ້ແມ່ນເຈົ້າຂອງທີ່ໄດ້ມາບອກນີ້ເນາະ? ບໍ່ ບໍ່ແມ່ນ ບໍ່ໄດ້ກ່ຽວກັບເພິ່ນເດ້. ເຈົ້າຂອງທີ່ເພິ່ນບໍ່ເວົ້າຫຍັງດອກ ເພິ່ນບໍ່ເວົ້າຫຍັງດອກ ເພິ່ນບໍ່ເວົ້າຫຍັງ. ເຮົາກໍບອກເດ້ວ່າ ຄັນບໍ່ມີການປຸກສ້າງກໍ ເຮົາກໍຂໍຫາເງິນເພິ່ນກໍບໍ່ເປັນຫຍັງນະ. ແຕ່ວ່າບໍ່ແມ່ນເພິ່ນເອງດອກ ລູກຫຼານເພິ່ນຫັ້ນແຫຼະມາເນາະ. ເພິ່ນເອງກໍຊິອາຍຸເພິ່ນຫຼາຍ ເພິ່ນແກ່ແລ້ວ ເພິ່ນກໍບໍ່ຄ່ອຍມາ ບໍ່ມາດອກ. ລູກຫຼານເພິ່ນແຫຼະມາ ເຂົາກໍກາຍຄືທຸກມື້ແລ້ວ. ໂດຍ ໂດຍ ໂອ້ ທີແລກພີ່ນ້ອງເນາະ ທີ່ເຮົາບໍ່ມີທີ່ມີທາງ ເຮົາຢູ່ມັນກໍຍາກ ຍາກນີ້ແຫຼະ. ຖາມວ່າຍາກ ມັນກໍຍາກເດ້ເນາະ. ຍາກ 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 ແຕ່ວ່າເຄີຍເວົ້າ ແຕ່ລະບອກ ຢ່າງບໍ່ໄດ້ ເຮົາກໍບໍ່ສ່ຳຮ້ານແປງລົດນີ້ ນ້ອຍໆກໍເອົານະ ເພາະລົມບິດໂຕມັນເປັນຂອງເຮົາເດ້. ຄືຈັ່ງຊີ້ນີ້ ກໍຊິໄດ້ເນາະ. ແມ່ນ ຄືຈັ່ງຊີ້ ຍາມໝູ່ວ່າ ກໍຕ້ອງໄດ້ອອກໄປຄືເກົ່າເນາະ. ແມ່ນ ຄັນຄືທີ່ເຮົານີ້ ໂອ້ຍ ສະບາຍ ມັນຊິມາເວົ້າໄດ້ເນາະ. ແມ່ນໆ ເຮົາຢູ່ກໍຢູ່ຂອງເຮົາແມ່ນບໍ່ແຫຼະ. ອັນນີ້ບັດມັນກໍຍ້ອນວ່າມັນບໍ່ທີ່ຕົວເອງຫັ້ນແຫຼະ ພີ່ນ້ອງ. ມັນກໍ ເຮົາເຈົ້າຂອງດິນ ເຈົ້າຂອງດິນເພິ່ນກໍບໍ່ໄດ້ວ່າຫຍັງດອກ ອັນນີ້ກໍໄດ້ເນາະ. ແຕ່ວ່າທາງ ຂອງບໍ່ມີການ ທາງບ້ານເມືອງຫັ້ນແຫຼະ ເພິ່ນມາບອກ ເພາະວ່າມັນ ເຮົາກໍເຂົ້າໃຈຢູ່ວ່າມີຊ່ວງນີ້ເພິ່ນກໍ ມີກອງປະຊຸມເນາະ. ເທດສະບານ ເທດສະບານເມືອງນະ ຜູ້ຮັກສາຕົວເມືອງ. ໂດຍ ເພິ່ນກໍມາບອກ ມີບ້ານ ມາບອກແຕ່ດົນນະບໍ່? ເພິ່ນກໍເຊີນບ້ານມາ ໄດ້ຊິເຂົ້າເດືອນແລ້ວເດ້ ເປັນສອງ ເພິ່ນມາບອກນີ້ ວັນຈັນມາບອກ ແຕ່ວັນຈັນ ຈັນຜ່ານມາມັນຫຼາຍຈັນແຫຼະເນາະ ແຕ່ວ່າສອງສາມຈັນ ສອງທິດສາມທິດ ແຕ່ວ່າຊະ ເວົ້າຊີ້ຊະ. ບັດນີ້ເພິ່ນກໍບອກວ່າໃຫ້ ໃຫ້ອັນນີ້ເດີວ່າເຂົາຊິມີການປະຊຸມເລືອກຕັ້ງບ່ອນບັດແລ້ວ ວ່າມັນບໍ່ງາມ ວ່າຈະມ້າງອອກນະ ເພິ່ນກໍເວົ້ານັ້ນແຫຼະ. ເຈົ້າ ເຈົ້າ. ໂດຍ ເຮົາກໍເລີຍມ້າງ ມ້າງອອກ. ແມ່ນ ແມ່ນ. ແຕ່ວ່າຄັນເຮົາຢູ່ແບບນີ້ໄດ້ຢູ່ເນາະ. ໄດ້ 10 ໂມງກໍເຂົ້າມານອນຂອງເຂົາ. ເອົາໄວ້ເຄື່ອງຂອງເຮົາບໍ່ຕ້ອງກໍໄດ້ກໍນີ້ໄດ້ ຕົວໃດບໍ່ສຳຄັນເຮົາກໍເກັບເມືອໄດ້. ບໍ່ໄດ້ ມັນກໍບໍ່ໄດ້ວ່າ ຄືຢ່າງລົດຈັ່ງເຮົາກໍຕ້ອງເກັບເມືອຄືນ. ເຮົານີ້ເຮົາບໍ່ໄດ້ຕິດຕັ້ງໄຟ ຕົວນັ້ນເຮົາກໍໄຕ້ໄຟກໍມັນກໍຮຸ່ງຄືກັນ ຕົວນັ້ນເຮົາກໍໄຕ້ໄຟອັນດຽວຕົວ. ຫາກໍເກັບມື້ນີ້ໄວ້. ເກັບມັນສອງທິດສາມທິດໄດ້. ໂອ້ ມັນບໍ່ແມ່ນແຕ່ວັນຈັນ ມັນສອງຈັນສາມຈັນແລ້ວຜ່ານມາ. ໂອ້. ເພາະເພິ່ນມາບອກເຮົາມື້ວັນຈັນ ມື້ວັນອັງຄານເຮົາເຮັດແລ້ວ ໃຫ້ມັນແລ້ວເບິດ ເພິ່ນວ່າ ເພິ່ນກໍນັດວ່າບໍ່ໃຫ້ ໄປເຄຍໝ່ອງຢູ່ໝ່ອງເຊົາໃໝ່ບັດນີ້ເນາະ. ເຮົາກໍໄປເຊົ່າຫ້ອງຢູ່ ໂອ້ ໃໝ່. ໂດຍ ໂດຍ. ແລ້ວກໍເພິ່ນບອກ ເພິ່ນໄດ້ບອກເຮົາແລ້ວ ເຮົາກໍ ແມ່ນ ຄັນວ່າຊິບໍ່ນັ້ນກໍບໍ່ໄດ້ເນາະ. ບໍ່ໄດ້ ຄັນເພິ່ນບອກ ເຮົາກໍວ່າ ເອີ ເຈົ້າ ເຈົ້າ ບໍ່ໃຫ້ກາຍ ເພິ່ນຄັດໃຫ້ໂລດແຫຼະ ບໍ່ໃຫ້ກາຍວັນສຸກເດີ. ເຮົາກໍ ເຈົ້າ ເຈົ້າ ບັດຮອດ ບໍ່ເຖິງວັນສຸກນະ ມື້ເພິ່ນບອກມື້ວັນຈັນວັນອັງຄານ ເຮົາອອກເບິດ ເຮົາອອກເບິດໃນ ມ້າງເບິດ. ເຮົາກໍມ້າງໃຫ້ເບິດເລີຍເນາະ. ມ້າງເບິດ. ຄິດວ່າຢູ່ ບໍ່ແລ້ວກໍຄັນເຮົາເຮັດແບບຊີ້ໄດ້ນະ ເຮົາແບບ ວ່າມຸມມອງແມ່ນໄດ້ແບບ ມຸມມອງແບບຊີ້ ແບບວ່າເຮົາກໍບໍ່ໄດ້ແບບວ່ານອນເດ້ ເຮົາບໍ່ໄດ້ນອນຢູ່ເດ້ເນາະ. ເພາະຖ້າວ່າວິດກອງປະຊຸມນະ ຄັນເຮົາຢາກນອນນະກໍໄດ້ຢູ່ດອກເນາະ ເພາະວິດກອງ ເປັນຊ່ວງໄປ ຄືເຮົາ ແຕ່ຄືໄປຕອນນັ້ນນະພີ່ນ້ອງ ຕອນທີ່ວ່າບ່າວແສນໄປອັນບ້ານບ່າວສາລີປີກ່ອນນັ້ນແຫຼະເນາະ. ເຮົາວ່າຊິໄປແຈກເຄື່ອງຢູ່ອັນ ໃນ ເຊກອງ ໃນເຊກອງຫັ້ນ. ໂດຍ. ບັດນີ້ຖືກຊ່ວງ ກອງປະຊຸມ ບໍ່ອະນຸຍາດນຳ ເຮົາກໍເຂົ້າໃຈແຫຼະພີ່ນ້ອງ ເຮົາກໍບໍ່ໄດ້ວ່າຈັ່ງໃດດອກນະ. ໂດຍ. ເພິ່ນກໍວ່າບໍ່ອະນຸຍາດໃຫ້ຖ່າຍຄລິບໃນບໍລິເວນຂອບເຂດແຖວໃນເຂດນັ້ນຊີ້ນະ. ໂດຍ. ເຮົາກໍປະຕິບັດຕາມເພິ່ນເນາະ ເຮົາກໍເຂົ້າໃຈວຽກງານຂອງເພິ່ນຊີ້ນະ ເຮົາກໍບໍ່ໄດ້ວ່າຈັ່ງໃດດອກ. ແຕ່ເຮົາກໍໄປໝ່ອງໃໝ່ພຸ້ນນະ ຖ້າວ່າໄປຂອບເຂດອື່ນກໍໄປໄດ້ພຸ້ນນະ ກໍໄດ້ ຫຼືວ່າຊິຖ້າເອົາວັນທີກໍ ເຈົ້າກໍຖ້າໄດ້ຄືກັນ. ໂດຍ. ຖ້າວິດວັນທີນັ້ນວັນທີນີ້ມັນກໍບອກຢູ່ເນາະ. ເພິ່ນກໍບອກວັນທີຢູ່. ເອີ ບອກວັນທີຢູ່ ຄັນວິດມື້ນັ້ນນະມັນໄດ້ຊີ້ນະ. ໂດຍ. ເອີ ເຮົາກໍເຂົ້າໃຈເພິ່ນຢູ່ ກໍບໍ່ໄດ້ເປັນຫຍັງ. ເພິ່ນກໍຢາກໃຫ້ຊ່ອຍຢູ່ ແຕ່ວ່າເນາະ ເພິ່ນກໍຢາກໃຫ້ຊ່ອຍຢູ່ໄດ໋. ແຕ່ວ່າມັນ ແຕ່ວ່າມັນ ກົດເນາະ ເປັນກົດ. ແມ່ນ ເປັນກົດລະບຽບຂອງເພິ່ນ ເຮົາກໍຕາມເພິ່ນນັ້ນແຫຼະ. ໂດຍ. ເອີ. ນີ້ກໍກາຍມາທາງນີ້ວ່າແວ່ຖາມເລີຍ. ຫື? ໄຟກໍມີ ຄັນເຮົາໄຕ້ໄຟກໍໄດ້. ໄຕ້ໄຟບໍ່? ໄຕ້ບໍ່? ໄຕ້ໄຟອັນສຳຄັນມີຢູ່ໄຟ. ໄຕ້ກ່ອນເດີ ຂ້າວໜຶ່ງ ໄຕ້ສຳຄັນ ໄຟນີ້ແຮງໆນະ ເຮົາບໍ່ໄດ້ຕິດຕັ້ງ ບໍ່ໄດ້ຕິດຕັ້ງໄຟຕົວນີ້ ກໍຄືຊິຄືມາ ເຮັດມາຈັ່ງຊີ້ ໄຟ ຕາໄຟອັນນີ້ນີ້ ໂອ້ ຮຸ່ງລະ ໄຟນີ້ ຖ້າເຮົາຕິດຕັ້ງ ມັນຍົກ 220 ພຸ້ນໄດ໋ ໝໍ້ໄຟ. ເພາະວ່າເຮົາມັນບໍ່ໄດ້ໄຕ້ ບໍ່ໄດ້ຕິດຕັ້ງ. ເສຍເອົາບໍ່? ເອີ ໃສ່ ໃສ່ບັດ power bank ເດ້. ໃສ່ power bank ຕົວນີ້ໃສ່ power bank ຂຶ້ນເອງບໍ່ໄດ້ ໄດ້ນີ້ ທຳມະດາໄຟມັນກະ ໃສ່ power bank ເອົາ. ແມ່ນ power bank ເອົາ ຫາກຕົວຍັງຕົວນັ້ນຫັ້ນໃສ່ໝໍ້ໄຟ ຫາກໃສ່ໝໍ້ຍົກ 220 ສ່ຳໄຟຟ້າແລ້ວຕົວນັ້ນ ສອດແຈ້ງຕົວນັ້ນ. ໃສ່ ແຕ່ວ່າເຮົາບໍ່ໄດ້ຕິດຕັ້ງຕົວນັ້ນ ຂອງໄຟເຄື່ອນທີ່ ລາຄາເລື້ອຍໆຢູ່. ກັນຝົນຕົກເດ້. ກັນຝົນບໍ່? ກັນຝົນ. ກັນຝົນເນາະ. ຕົກງ່າຍ. ໂອ້ ກັນຝົນ ຕ້ອງມີກັນໄວ້ອີກແລ້ວພີ່ນ້ອງ. ກັນຝົນນີ້ແຫຼະ. ລັອກໄວ້ອີກແລ້ວນະ. ນັ້ນເລີຍ. ເອີ ລັອກໄວ້ອີກພ້ອມ ກັນລົມກັນຫຍັງອີກ. ດຽວຊິຕັ້ງເດີ. ແຈ້ງໄດ້ບໍ່? ໂອ້ຍ ແຈ້ງ ແຈ້ງ ແຈ້ງ. ໜ້າ ແຈ້ງ ຄັກປານຫຍັງບາດ. ໄວ້ຈັ່ງໃດ ໄວ້ຂ້າງໆບໍ່? ຂ້າງໆບໍ່? ໂອ້ ດຶງໆໆໆ. ດຶງເລີຍ ດຶງເລີຍ. ອັນນີ້ກໍເປັນຂາພັດລົມແລ້ວວະນີ້. ຮະ? ແມ່ນ. ແຈ້ງຄັກປານຫຍັງບາດນີ້. ຄັກປານຫຍັງ. ໂອ້ຍເນາະ ເອີ ເນາະ ເຮົາກະມາຖາມໄຖ່ນີ້ແຫຼະອ້າຍເນາະ ເຮົາກະເຫັນການປ່ຽນແປງໄປຊີ້ແລ້ວ ກໍເລີຍແບບວ່າຕົກໃຈນະ ຄືວ່າເພິ່ນ ຊິຍ້າຍແລ້ວບໍ່? ເອີ ຊິຍ້າຍໜີໄປບໍ່? ແມ່ນ. ຫຼືວ່າມີທີ່ໃໝ່ບໍ່ວ່ານະ. ເອີ ຫຼືວ່າຊິໄປຢູ່ໝ່ອງໃໝ່ບໍ່ ຫຼືວ່າແນວໃດ? ກໍເລີຍເຫັນຂົນເຄື່ອງຂົນຂອງວ່າ ຄັນຄືວ່າ ເອີ ຄືວ່າຊິ ນັ້ນກໍເຮົາມາຖາມໄຖ່ ຄັນຄືວ່າອັນໃດທີ່ວ່າພໍຊ່ອຍຄົນໄປໄດ້ກໍຊິຄົນໄປຊ່ອຍຊີ້ນະ. ເຮັດຈັ່ງໃດຊັ້ນ ມັນ ກໍແລ້ວແຕ່ດົນວ່າ ຄັນຄືວ່າເຮົາບໍ່ໄດ້ຢູ່ເລີຍເນາະ. ຄືວ່າຊິເຂົ້າເປັນຫຼາຍດົນເຕີບແລ້ວ ເຮົາຈະວັນທີເທົ່າໃດເພິ່ນບອກເຮົາກໍບໍ່ຮູ້ ເພິ່ນວ່າ ຄືເພິ່ນບອກມື້ວັນຈັນວັນອັງຄານ ເຮົາ ໂດຍ ເຮັດອອກເບິດນະ. ໂດຍ. ແລ້ວກໍຈິງໆແລ້ວມາຍາມ 10 ໂມງກັບມານອນ. ໄກເຕີບບໍ່ ໝ່ອງເຮົາໄປ? ບໍ່ ຢູ່ຫຼັງຕະຫຼາດຫຼັກ 8 ນີ້ ເຂົ້າໄປໃນຫັ້ນ ມັນກໍເຂົ້າໄປໃນເຕີບໄດ໋ ມັນຫາກັນນີ້ ທາງກໍບໍ່ຢາກດີດອກ ແຕ່ວ່າອາໄສວ່າມັນບໍ່ໄດ້ແພງປານໃດນະ ບາງບ່ອນຄືແຖວນີ້ມັນແພງ ເຮົາບັດບໍ່ໄດ້ຢູ່. ຈະແພງ. ແມ່ນ ຖ້າວ່າມັນຢູ່ໃນ ມັນຢູ່ໃນ ລາຄາມັນກໍຖືກ ແມ່ນ ກໍມີບ້ານພັກຫ້ອງແຖວຢູ່ ມັນເຮັດໄວ້ເດ້. ຄັນຢູ່ນອກໆຈັ່ງຊີ້ມັນແພງເດ້. ໂອ້ຍ ຄືນໜຶ່ງກໍຍັງເອົາໄປໄດ້ອັນ 200,000 ປາຍເລີຍ. ນີ້ເພິ່ນໄດ້ເປັນເດືອນບໍ່? ເດືອນລະ 400,000 ບໍ່? ເດືອນໜຶ່ງ 400,000. ໂອ້ ທຳມະດາ. ເດືອນໜຶ່ງ 400,000 ກໍຖືວ່າ ເອົາ ມັນກໍພໍມີເວລາຫາເງິນແດ່ໜ້ອຍເນາະ. ກໍຄືວ່າ ໂອ້ຍ ຄືນລະນີ້ແພງເນາະ. 250,000 ຄືເອົາຂຶ້ນໄປເຊໂປນນີ້ໂຫ ຊິຫາເງິນໃສມາຈ່າຍເນາະ. 250,000 ບໍ່? ຮະ? ຄືນໜຶ່ງ 250,000. 250,000 ຫ້ອງແອ ຫ້ອງແອເດ້. ແຕ່ມັນມີຄົບເບິດຊີ້ນະ ຕູ້ຢອກຕູ້ເຢັນນັ້ນນີ້ ໂທລະທັດເນາະ. ແມ່ນ ເຄື່ອງອອກນ້ຳອຸ່ນເນາະ. ແພງນະ. ແມ່ນໆ ອັນນີ້ມັນເປັນ ຄືແບບວ່າເພິ່ນເຮັດຫ້ອງໄວ້ໂດຍສະເພາະທີ່ວ່າເຮົາມາເຊົ່າໄດ້ ເຄື່ອງຂອງເຮົາທີ່ວ່າເຮົາໄປຢູ່ໄປນອນຢູ່ຊີ້ນະ ກະແບບລາຄາມັນກະຕ່າງກັນເນາະ ກັບທຳເລຫັ້ນແຫຼະພີ່ນ້ອງ. ໂດຍ. ເອີຍ ມັນຫຼາຍທິດແລ້ວ ເອົາໄປຫຼາຍທິດແລ້ວ ທະຍອຍເອົາໄປເນາະ. ແມ່ນ. ໄປເຄື່ອງຂອງເອົາຂົນໄປໄດ້ຊະ? ຂົນໄປເຄື່ອງ ມັນມີລໍ້ຜູ້ໜຶ່ງຄົນຮູ້ຈັກກັນເດ້ ຢືມລໍ້ຄົນຮູ້ຈັກກັນ ລາວກໍເຊົ່າເຮືອນຢູ່ກັນ ຄົນເຊໂນ ເຊົ່າເຮືອນຢູ່ທາງລົງໜອງຜືເດ້. ໂອ້ ເອົາລໍ້ ມັນມີລໍ້ດອກ ແລ້ວກໍໃຫ້ເພິ່ນ ແມ່ນ ຂົນໄປໃຫ້. ບໍ່ ມັນ ເຮົາໃສ່ລົດຈັກນີ້ແຫຼະ ໃສ່ຊາເລັ້ງລົດຈັກຫັ້ນ. ລໍ້ແບບຄືຂອງແມ່ອຸສານີ້ ຈັກບໍ່? ລໍ້ຍູ້ເອົານີ້ນະ. ລໍ້ຂອງແມ່ອຸສາ. ລາກເລີຍ. ມັນ ເຮົາກໍນັ່ງ ມັນມີບ່ອນ ເຮົາກໍນັ່ງເລີຍ ເຮົາໄປເລີຍ. ໂອ້ຍເນາະ ໃຫ້ແຕ່ດົນແລ້ວ ໄດ້ສອງທິດສາມທິດໄດ້. ໂດຍ. ຍັງດີແຕ່ວ່າເຮົາໄປນອນຢູ່ພຸ້ນ ແຕ່ຍັງໄດ້ເຮັດວຽກຢູ່ນີ້ຄືເກົ່າໄດ້. ເກົ່າໄດ້ ເຮົາເຮັດນີ້ຄືເກົ່າ ຄືວ່າຕະເວັນ ຄືຕະເວັນວ່າ ຕຽງນີ້ ຄັນຊິເອົາໄປ ເອົາໄປ ຄືວ່າບ່າວແສນລາວມານີ້ ລາວຊິວ່າເຮົານີ້ເອົາໄປຂາຍກັນຊີ້ນະ ຄິດແນວນັ້ນແຫຼະ ບໍ່ຢາກໃຫ້ ຢາກໃຫ້ເຫັນເບິດ ຢາກໃຫ້ເຫັນເບິດແຫຼະມຸມມອງ ແຕ່ເງິນແຕ່ລະກີບສະຕາງກັນ ບໍ່ໄດ້ໄປຊື້ກິນ. ບໍ່ແລ້ວກໍຢ້ານວ່າມຸມມອງວ່າຢ້ານວ່າ ເອົາໄປຂາຍ ຢ້ານເຄື່ອງຂອງເອົາມາຄືໃຫ້ ໂທລະສັບເດ້ກໍເພິ່ນໃຫ້ ອັນວ່າຕຽງທອງຊື້ໃຫ້ ສາຍບຸນເບິດແລ້ວ ຊື້ໃຫ້ ເພາະວ່າຍັງເບິດໄດ໋ ຍັງໃຊ້ປົກກະຕິເບິດ ນີ້ແຫຼະ ບັດນີ້ກໍໂຕຄລິບເພິ່ນມາເມື່ອກີ້ ເຮົາກໍບອກແລ້ວວ່າເລື່ອງເງິນນີ້ ເຮົາໄປຊື້ ສາຍບຸນເພິ່ນເອົາໄປໃຫ້ ລວມທັງໝົດ ຜູ້ໃຫ້ 50,000 ກໍມີ ຜູ້ໃຫ້ 100,000 ກໍມີ ຜູ້ໃຫ້ 2 ລ້ານ ຄືວ່າເປັນສາຍບຸນເພິ່ນມາຊ່ວຍ 2 ລ້ານ ໄລ່ທັງໝົດ 2 ລ້ານປາຍ 2 ລ້ານ 4 ແສນ. ໂດຍ. ຕົວຄລິບກໍວ່າ ຄລິບນີ້ເວົ້າຢູ່ໄດ້ ເພາະວ່າເລື່ອງເງິນຫັ້ນ ເຮົາເອົາໄປຕໍ່ຍອດ ໄປຊື້ຢາງໃນສອງສອບ ສອງສອບນີ້ມັນຕົກເດີ 2 ລ້ານ 4 ແສນ. ໂອເຄແຫຼະ ທາງອ້າຍເພິ່ນກໍຖືວ່າໃຊ້ເງິນໃຫ້ເປັນປະໂຫຍດ ມັນໄດ້ 100 ເຊັນ ໃຊ້ເງິນໝູນວຽນໃຫ້ ມັນໄດ້ 100 ເຊັນໃນສອງສອບ. ໂດຍ. ບາດນີ້ 100 200 400,000 ບາດນີ້ 100 ເຊັນນີ້ ເຮົາໄປໃສ່ຢູ່ບໍ່ ເຊັນໜຶ່ງ 60,000 ມັນກໍຕົກ 6 ລ້ານເນາະ. 6 ລ້ານເດ້. ໂອ້ ມັນເຮົາໃສ່ນີ້ຕົກລົງ 6 ລ້ານ 6 ລ້ານນະ 2 ລ້ານ 4 ແສນ ຖ້າມັນລົບ 2 ລ້ານ 4 ແສນ ຕົ້ນທຶນທີ່ວ່າສາຍບຸນເອົາໃຫ້ ມັນກໍຍັງຢູ່ເຫຼືອກຳໄລມັນກໍ 3 ລ້ານ 6 ແສນ 3 ລ້ານ 6 ແສນ ກຳໄລມັນ 3 ລ້ານ 6 ແສນ ຈາກຕົ້ນທຶນໂຕ 2 ລ້ານ 4 ແສນນີ້ ໂຕນີ້ນີ້ຄືປະຈຳ ຄືເຮົາວ່າ ສາຍບຸນເພິ່ນມາຊ່ວຍເຫຼືອຫັ້ນນະ ເຮົາຊິເອົາໄປຊື້ຫຍັງກ່ອນໝູ່ ລົດນີ້ຍັງມັນຈຳເປັນຕ້ອງໃຊ້ ຫົວທຽນກໍບໍ່ໄດ້ຄ່ອຍໃຊ້ຫຼາຍ ສະເຕີກໍບໍ່ຄ່ອຍໄດ້ໃຊ້ດີ. ຈາກທີ່ເຮົາເຮັດມານີ້ ເຮົາຮູ້ວ່າ ແມ່ນໆ ອັນໃດທີ່ຈຳເປັນກວ່າກັນ. ແມ່ນໆ ເຮົາໄປຊື້ໂຕນີ້ກ່ອນໂລດ ໄດ້ສອງສອບ ສອງສອບນີ້ໄລ່ເປັນເງິນ ໄລ່ເປັນເສັ້ນນີ້ 100 ເສັ້ນ ໂອ້ ເສັ້ນໜຶ່ງເຮົາໃສ່ 60,000 ຄືຊິໄດ້ນີ້ ເມື່ອກີ້ນີ້ 60,000 ເອົາ. ເຮົາ ໃຜມາເຮົາກໍ ແມ່ນ ເຮົາບໍ່ໄດ້ຈອດເດ້ ແມ່ນ ມີແຕ່ເຮົາປ່ຽນຢາງອອກເລີຍ. ສົມມຸດວ່າເຮົາຢາກຈອດກໍໄດ້ ແຕ່ວ່າຖ້າເຮົາບໍ່ຢາກ ເຮົາກໍຈອດ ເຮົາຈະປ່ຽນກໍໄດ້. ຫາກສ່ວນຫຼາຍນະ ລົດທີ່ວ່າມາເຂົ້າມານະ ມັນຜ່ານການບົດມາເດ້ ມັນບໍ່ໄດ້ຈອດບາດນີ້ ຈອດບໍ່ໄດ້ເນາະ ບົດມາເດ້. ຫາກສ່ວນຫຼາຍທີ່ເທົ່າຕີນຮົ່ວມັນບົດໄດ້ເນາະ ເຂົ້າໃຈວ່າ ເຮົາຮູ້ວ່າຕີນຮົ່ວແຫຼະ ຕີນຮົ່ວປຸບແຫຼະ ເຂົາເຈົ້າຍູ້ມາບໍ່ຂີ່ແຫຼະ ຫຼືວ່າແກ່ໃສ່ລົດມາ ແມ່ນໆ ຫັນມານະ ມັນກໍຕ້ອງໄດ້ຈອດໄປຊັ້ນເນາະ. ແມ່ນ ແຕ່ວ່າມັນກໍບໍ່ປານນັ້ນພີ່ນ້ອງເອີຍ. ສ່ວນຫຼາຍນະຊິໄດ້ບົດມາ ສ່ວນຫຼາຍນະຊິບົດມາ. ແມ່ນ ບາງສ່ວນໜ້ອຍດອກເຂົາຈູງມາ ແຕ່ກໍປ່ຽນອັນນ້ອຍເນາະ ປ່ຽນ ວ່າກໍຈັ່ງຊີ້ແຫຼະ ງ່າຍກວ່າ ມັນໄວກວ່າ. ທຸກໆເງິນທີ່ເພິ່ນເອົາໃຫ້ຄືກັນ ເຮົາກໍພະຍາຍາມ ກໍຊີ້ແຈງໃຫ້ມັນລະອຽດ ບໍ່ແມ່ນວ່າຫຼັງຈາກມາຊິມາຖາມເລື່ອງເງິນຊ່ວຍ ຄືຊ່ວຍເຫຼືອເພິ່ນກໍຊ່ວຍແລ້ວ ເພາະວ່າເຮົາຈະສະແດງຄວາມ ອັນນີ້ເຮົາກໍ ຈິງໃຈຂອງເຮົາ ຄວາມດີຈິງໃຈຂອງເຮົາທີ່ໄປທີ່ມາ ມັນຕ້ອງຮູ້ວ່າມັນເປັນ ອັນນີ້ທີ່ວ່າທາງອ້າຍເພິ່ນເລົ່າສູ່ຟັງ ເຮົາກໍ ແຕ່ເຮົາກໍບໍ່ໄດ້ຖາມພີ່ນ້ອງ ບໍ່ໄດ້ຖາມດອກ ແຕ່ວ່າ ໃນສ່ວນເງິນທີ່ວ່າເພິ່ນຊ່ວຍນະ ເພິ່ນຊ່ວຍເຮົາເອົາໄປເຮັດນັ້ນເດີ ເຮົາບອກ. ແມ່ນ ແຕ່ວ່າລາວກໍເອົາໄປເຮັດປະໂຫຍດ ແຕ່ໂທລະສັບ ເອົາໄປລົງທຶນເດ້ ລົງທຶນ ລົງທຶນ ຖືວ່າລາວ ຖືວ່າໃຊ້ ເອົາໃຫ້ເງິນນີ້ເປັນປະໂຫຍດ. ເພາະວ່າເຮົາເອົາໄປໝູນ ລົງທຶນເດ້ ຈຸດເລີ່ມຕົ້ນເຮົາບອກແລ້ວວ່າເງິນທີ່ວ່າສາຍບຸນເພິ່ນມາຊ່ວຍນີ້ ຂ້ອຍຊິເອົາໄປຕໍ່ຍອດເດີ ເພາະວ່າໄດ້ເລີ່ມຕົ້ນແລ້ວເດ້ເນາະ ແມ່ນ ເວົ້າເລີ່ມຕົ້ນແລ້ວ ເຮົາເວົ້າແລ້ວ ອັນນີ້ຄືເຮົາໃຫ້ເງິນມັນອອກດອກອອກຜົນຕໍ່ ແມ່ນ ຄືໄປລົງທຶນກໍຄືໄດ້ກຳໄລມາ ສອງສອບນີ້ ເພີ່ມອອກອີກເນາະ ສອງສອບນີ້ກໍ 100 ເສັ້ນ ເຮົາໃສ່ລູກຄ້າເສັ້ນໜຶ່ງ 60 ພັນ ເຮົາ 100 ສອບເປັນເທົ່າໃດ 6 ລ້ານເນາະ 6 ລ້ານ ເອົາ 60 ຄູນ 100 ມັນກໍອອກເປັນ 6 ລ້ານ 6 ລ້ານ ເຮົາກໍລົບອອກ 2 ລ້ານ 4 ແສນ ເຮົາກໍລົບອອກຕົວທີ່ວ່າ 2 ລ້ານ 4 ແສນ ເອົາລົບອອກແລ້ວ ກຳໄລມັນກໍ 3 ລ້ານ 6 ແສນ ໄປເປັນເທົ່າແລ້ວເນາະ ແມ່ນ ອັນຄືວ່າເຮົາຊື້ວ່າຊີ້ ເຮົາກໍຊິໄດ້ກຳໄລດີເນາະ ແມ່ນ ເຮົາຊື້ເປັນສອບເດ້ເນາະ ແມ່ນ ເຮົາໄປຊື້ເທື່ອເລັກເທື່ອນ້ອຍມັນກໍບໍ່ໄດ້ ເພາະເຂົາເຈົ້າກໍກິນກຳໄລເນາະ ຢູ່ຮ້ານນ້ອຍໆ ເຂົາກໍໄປຊື້ຢູ່ຫັ້ນເບິດ ອັນນີ້ເຂົາຂາຍລາຄາສົ່ງເດ້ ເຖົ້າແກ່ຈີນເດ້ນີ້ ຮ້ານໃຫຍ່ສຸດ ຂາຍລາຄາສົ່ງ ຂາຍລາຄາສົ່ງມັນກໍຖືກ ໄປຊື້ຢູ່ຮ້ານນ້ອຍມັນກໍບໍ່ໄດ້ເນາະ ກຳໄລກໍ ມັນກໍກິນກຳໄລບໍ່ແຮງເນາະ ມັນກໍກຳໄລກໍ 10 ພັນ 20 ພັນເທົ່ານັ້ນນະ ກຳໄລທັງຢູ່ຮ້ານນ້ອຍກໍ 5 ພັນ 10 ພັນເທົ່ານັ້ນແຫຼະ ບໍ່ໄດ້ຫຼາຍໃດ ຂອງເຂົາກໍຊື້ຢູ່ຫັ້ນມາຄືກັນ ເຂົາເຈົ້າກໍມາຂາຍກຳໄລເຮົາຕໍ່ເດ້ເນາະ ກຳໄລຕໍ່ມັນກໍສ່ຳນັ້ນແຫຼະ ເຮົາຄິດວ່າແຕ່ລະອັນຄືກັນ ເພິ່ນເອົາມາຄືຕຽງກັນ ແຕ່ວ່າຊິເອົາເມືອຫ້ອງເຊົ່ານຳ ຄັນຊິເອົາເມືອນີ້ກໍມັນສາຍບຸນເພິ່ນມານີ້ ເພິ່ນບໍ່ເຫັນ ອາດຊິວ່າເອົາເມືອພຸ້ນກໍຊິວ່າຊິບໍ່ ເອົາໄປຂາຍຊັ້ນຊີ້ນະ ເຮົາຄືຢ້ານຕົວນັ້ນນະ ຄືຢ້ານຕົວນັ້ນ ກໍວ່າຊິເອົາເມືອວ່າຈະວ່າບໍ່ເຫັນອີກ ເພາະວ່າ ຍັງເບິດ ບາງຄົນນີ້ບໍ່ຍັງເອົາໄປປະຈຳກິນນັ້ນ ຢ້ານ ບໍ່ໄດ້ ກໍຄືທາງອ້າຍລາວກໍຄືວ່າຊິ ທີ່ແທ້ກໍຢາກເອົາເມືອຢູ່ ຢາກເອົາໄວ້ຢູ່ ແຕ່ທຳອິດເຫັນວ່າຊິເອົາເມືອ ເມືອ ແຕ່ວ່າມາຄິດຕົງທີ່ວ່າ ສົມມຸດວ່າເອົາໄປພຸ້ນນີ້ ຢ້ານວ່າເອົາໄປຂາຍ ຢ້ານສາຍບຸນຊິເຂົ້າໃຈວ່າເຮົານີ້ເອົາເຄື່ອງພຸ້ນ ແທນທີ່ເພິ່ນຊ່ວຍມາໃຫ້ໃຊ້ ເຮົາຊິເອົາໄປຂາຍນະ ມັນຢ້ານຕົວນັ້ນແຫຼະ ເຮົາຄືຕົວນັ້ນ ດຽວນີ້ເຮົາປະໄວ້ ແຕ່ວ່າຖ້າເພິ່ນແລ້ວກອງປະຊຸມແລ້ວ ເຮົາຊິເຮັດຢູ່ຫັ້ນ ແລ້ວກໍຊິເຮັດກະຕູບພໍເຮົາຕົວນີ້ວ່າ ບັດຝົນຕົກພໍໄດ້ ອັນນີ້ວ່າຍິ່ງນີ້ເດ້ ມັນກໍລອດພື້ນເລີຍເນາະ ມັນກໍລອດພື້ນເລີຍ ມັນກໍວິດຕົວນີ້ເລີຍ ຕົວນີ້ບໍ່ໃຫ້ຖືກຝົນຫຍັງ ຄິດແລ້ວ ຄິດແລ້ວ ຄິດໄວ້ແລ້ວນະ ໄວ້ແລ້ວກັນເນາະ ແຕ່ວ່າມັນ ຕອນນີ້ລໍໃຫ້ປະມານວັນທີໃດເພິ່ນວິດ ເຮົາກໍບໍ່ ເບິດເດືອນນີ້ຕິ ດົນເຕີບຢູ່ເດ້ເນາະ ຊ່ວງນີ້ນະ ວັນທີ 20 ປາຍ ທີ 20 ປາຍພຸ້ນແຫຼະ ມັນກໍບໍ່ໄດ້ວ່າຫຍັງດອກ ຊ່ວງເວົ້າກໍ ເຮົາກໍປະຕິບັດຕາມເພິ່ນກ່ອນ ເຮັດຈັ່ງໃດກໍເຮົາກໍອາໄສຢູ່ແບບນີ້ເນາະ ເຮົາບໍ່ມີທີ່ທາງ ເຮົາກໍອົດທົນໄປແດ່ໜ້ອຍເນາະ ເຮົາກໍບໍ່ແມ່ນວ່າເຮົາຊິວ່າ ໂອ້ ເຮົາຊິບໍ່ໃຫ້ຫາກິນ ແຕ່ວ່າເລື່ອງຫາກິນເຮົາກໍມາຫາກິນ ເຮົາກໍຕ້ອງຫາ ເຄີຍເວົ້າຢູ່ ອັນນີ້ແຫຼະ ໂອ້ ຢ່າງ ເອົາ ຊະ ຈັ່ງໃດກໍສູ້ໆ ແລ້ວກໍດີໃຈທີ່ວ່າເຮົາໄດ້ຮູ້ຈັກໄດ້ ໃຄກວ່າເຮົາແບບເຫັນແລ້ວ ແມ່ນ ຂ້ອຍກໍຢ້ານແຕ່ ສະວ່າຢ້ານແຕ່ສາຍບຸນບໍ່ມາຫານີ້ແຫຼະ ເພາະວ່າ ເຮົາກໍຢາກບອກຢາກແຈ້ງ ແມ່ນໆ ຢາກແຈ້ງຄືຈັ່ງຊີ້ແຫຼະ ນີ້ແຫຼະດີໃຈສຸດແລ້ວ ແຈ້ງ ຄືຊິນີ້ເອົາໄວ້ຄືເກົ່າ ໂທລະສັບ ຮູ້ເນາະ ເງິນຫຍັງເຮົາແຈ້ງໃຫ້ຟັງເບິດ ບໍ່ແມ່ນວ່າບໍ່ໄດ້ ທັງເພິ່ນມາ ບໍ່ແມ່ນວ່າມາຖາມເອົາເງິນນຳເຮົາດອກ ບໍ່ແມ່ນ ແຕ່ວ່າເຮົາຢາກບອກເພື່ອຄວາມຈິງໃຈ ແມ່ນໆ ວ່າເຄື່ອງຂອງທີ່ຊ່ວຍແລ້ວມັນເອົາໄປໃຊ້ບໍ່ ຍັງກໍຍັງຄືເກົ່າເບິດ ເງິນແຮງກຳໄລທົບເຄິ່ງກັບເພື່ອນທົບເນາະ ຖືວ່າໄດ້ກຳໄລໜ້ອຍ ເນາະ ກຳໄລຫຼາຍແລ້ວ ກຳໄລແລ້ວ ດີໆໆ ເຮົາກໍວ່າເຮົາເບິ່ງວ່າຕົວໃດເຮົາໃຊ້ຫຼາຍກວ່າໝູ່ເຄື່ອງຢູ່ເດນີ້ ສະຕອກສະເຕີກໍຍັງບໍ່ໄດ້ຊ່ອຍໄດ້ດີ ນ້ຳມັນເຄື່ອງກໍບໍ່ຄ່ອຍໄດ້ໃຊ້ດີເນາະ ມັນອັນນີ້ຍັງບໍ່ໃຊ້ໄດ້ດີ ສ່ວນຫຼາຍຜູ້ໃດມາກໍເຂົາເຈົ້າກໍມີແຕ່ຢາງ ເນັ້ນຢາງຢ່າງດຽວ ເຮົາເນັ້ນໃຫ້ເຮົາຊື້ຢາງເບິດ ຊື້ຢາງເບິດ ເພາະວ່າຕົວນີ້ນະ ມັນແບບ ຄັນຊິວ່າແລ້ວກໍເປັນປະຈຳວັນເລີຍນະ ແມ່ນໆ ເນາະ ຕົວນີ້ບໍ່ຂາດເລີຍ ຕົວນີ້ທີ່ບໍ່ຊື້ຕົວນີ້ໄວ້ ຄັນຊິວ່າແລ້ວຄືເຮົາກິນເຂົ້າແລ້ວ ຜູ້ໃດຕ້ອງມີເຂົ້າ ຕ້ອງມີເຂົ້າກິນຕະຫຼອດ ຕ້ອງມີເຂົ້າ ຕ້ອງມີນ້ຳເນາະ ເນາະ ແນວມັນໄດ້ເນາະ ເຂົ້ານ້ຳຈຳປາກັບຄົນພຸ້ນແລ້ວເນາະ ແມ່ນ ຄົນພຸ້ນເບິດແລ້ວ ວ່າຢູ່ພຸ້ນເບິດແລ້ວ ວ່າເຮົາວ່າຢູ່ນີ້ບໍ່ຍັງ ເອົາຄົນໄປພຸ້ນແລ້ວ ແລ້ວເຮົາເຊົ່າ ເຊົ້າມາແຕ່ເຊົ້າບໍ່? ຕອນເຊົ້າກໍຕາມແຕ່ບາງວ່າ ບາງເຊົ້ານີ້ກໍ 8 ໂມງຍັງມາ ມັນເຮົານອນ ຄືໄດ້ນອນ ມັນບໍ່ມີຜູ້ກວນແຮງ ນອນນີ້ເລີຍ ອັນນີ້ວ່າທາງເນາະ ມັນງຽບເລີຍເນາະ ບໍ່ ຢູ່ນີ້ມັນເປັນຊີ້ ຖ້າເຮົາຢາກນອນເປັນປົກກະຕິນີ້ ເຮົານອນຫ້ອງເຊົ່າໂລດ ຖ້າເຮົາມານອນຢູ່ນີ້ນີ້ ເຮົາຕ້ອງບໍລິການໄດ້ 24 ຊົ່ວໂມງເດ້ ເພາະວ່າລູກຄ້ານ້ຳມັນລົດ ບ່າຍໂມງໜຶ່ງ 2 ໂມງ ເຂົາກໍມາປຸກນຳເຮົາ ບໍ່ໄດ້ກໍມັນຕ້ອງແບບວ່າ ແບບນັ້ນແຫຼະ ນອນແບບລະວັງນະ ບໍ່ໄດ້ກໍເນາະ ແມ່ນໆ ເພາະວ່າມີໃຜບໍ່ມາເອີ້ນມາຖາມວ່າຈະປ່ຽນນັ້ນປ່ຽນນີ້ບໍ່ຊີ້ເນາະ ແມ່ນ ຄືເຮົານອນພຸ້ນບັດ ນອນກໍຄືນອນໄດ້ບັດນີ້ເນາະ ບໍ່ໄດ້ແບບເນາະ ອັດປະຕູຄືແລ້ວ ເອົາ ກໍຈັ່ງຊັ້ນເດີພີ່ນ້ອງເດີເນາະ ມື້ນີ້ກໍເຮົາມາ ເລີຍມາຫາອ້າຍສົມໃຈເນາະ ມາຖາມໄຖ່ເບິ່ງ ເພາະວ່າເຮົາເຫັນການປ່ຽນແປງເລື່ອງໝ່ອງນັ້ນ ທີ່ພັກທີ່ເຊົາເນາະ ທີ່ພັກທີ່ເຊົາແຫຼະ ກໍເລີຍມາຖາມໄຖ່ຫັ້ນນະ ໂດຍ ເພາະວ່າພໍດີວ່າກາຍໄປ ກາຍມື້ນີ້ພໍດີຫັ້ນນະ ຕອນແລກວ່າຊິແວະກໍຕັ້ງແຕ່ຕອນນັ້ນພຸ້ນແຫຼະ ແຕ່ວ່າເຮົາພາໄປວຽກທາງນັ້ນແດ່ ກໍເລີຍໄປພຸ້ນກ່ອນ ໂດຍ ກິນເຂົ້າແລງກັບຫຍັງມື້ນີ້? ມື້ນີ້ນີ້ ຄືບໍ່ໄດ້ກິນຫຍັງເນາະ ຄືບໍ່ໄດ້ ຄືບໍ່ມີຫຍັງເນາະ ບໍ່ມີຫຍັງບໍ່ມື້ນີ້ ຄືຍັງປາປ໋ອງປາ ກິນກັບປາປ໋ອງ. ເອົາ ວ່າຊັ້ນກໍບໍ່ໄດ້ຫຍັງມາຕ້ອນໄດ້ເດີ ມີແຕ່ເອົາເງິນນີ້ແຫຼະໃຫ້ພໍໄດ້ຕິດຖົງຕິດຖັງໄວ້ເດີ ເປັນສິລິມົງຄົນ ໃຫ້ຄຳ ໂດຍ ໂດຍ ແຂງອາຍຸຍືນ ໂດຍ ບໍ່ໄດ້ ມີເງິນຫຼາຍໆ ຊ່ວຍເຫຼືອຄົນທີ່ຍາກຈົນຄືກັບເຈົ້າອີກ. ໂອ້ຍ ເບິ່ງຕິດຕາມຄລິບມາຕະຫຼອດ ບໍ່ມີເວລາດອກ. ຂອບໃຈຫຼາຍໆເນາະ ທີ່ຕິດຕາມເບິ່ງເນາະ. ຈັ່ງໃດກໍຖ້າອ້າຍເພິ່ນໂຊກດີ ຢູ່ດີມີແຮງ ສູ້ໆ ອົດທົນສູ້ໄປໄດ້ເນາະ. ແລ້ວແຕ່ເຮົາບໍ່ມີໝ່ອງຢູ່ໝ່ອງເຊົາກໍ ເຮົາກໍຢູ່ໄປຊີ້ແຫຼະເນາະ. ຈົນຈັກຊິວ່າແນວໃດເນາະ ເຂັ້ມແຂງຕະຫຼອດ ບໍ່ເຄີຍ ແຕ່ເຮົາບໍ່ມີໝ່ອງຢູ່ໄດ້ເນາະ ອົດທົນສູ້ໄປໄດ້ເນາະ. ຄິດວ່າເລື່ອງເງິນດອກມັນແພງ ພີ່ນ້ອງເອີຍເນາະ ເປັນດອກຕົ້ນຫຍ້າກໍໄດ້. ແຕ່ວ່າຄັນເຮົາໄດ້ຄືທາງອ້າຍເພິ່ນກໍຄືວ່າ ເພິ່ນກໍບໍ່ໄດ້ຕ້ອງການຫຼາຍດອກ ຂໍແຄ່ວ່າ 10 ຄູນ 10 ພໍໄດ້ເປັນທີ່ທາງເຮົາເອງ ພໍໄດ້ມາຫາກິນ ແບບວ່າຢູ່ທີ່ເຮົາເອງເນາະ ບໍ່ໄດ້ພັກເຊົາເຮັດແບບຊີ້ແຫຼະ. ອາຊີບເພິ່ນກໍຄືປ່ຽນຢາງລົດ ຄືໂຕນີ້ນະ ຄືເຮັດໄດ້ຕະຫຼອດເລີຍເນາະ. ແຕ່ວ່າທຳເລນີ້ກະຄືວ່າແຫຼະ ຄັນວ່າມີຫຼີກມີຫຼອນກໍຢາກໃຫ້ອ້າຍເພິ່ນໄດ້ຢູ່ເນາະ ຄັນວ່າມີ ໂດຍ ໝ່ອງບ່ອນຊີ້ນະ ພໍໄດ້ເປັນທີ່ເປັນທາງເຮົາເອງກໍໄຄແນ່ ເຮົາເຮັດທຳມາຫາກິນໄປກໍເລື້ອຍໆ ກໍໄຄຢູ່ ເຮົາຢູ່ເຮົາເອງເນາະ. ອັນນີ້ກໍຍັງຊິໄດ້ ຍາມເພິ່ນມາບອກນັ້ນນີ້ກໍຕ້ອງໄດ້ອອກ ແມ່ນ ເຮົາເດ້ ຕ້ອງໄດ້ຮຸບ ຕ້ອງໄດ້ຍ້າຍແລ້ວເນາະ. ໄດ້ຮຸບໄດ້ຍ້າຍໄປພີ່ນ້ອງເອີຍ. ໂດຍ ແຕ່ວ່າທາງສາຍບຸນເພິ່ນມາຊີ້ກໍດີຢູ່ ຢ້ານບໍ່ຮູ້ຊີ້ລະ ເງື່ອນໄຂໂຕນີ້ ຢ້ານເພິ່ນບໍ່ຮູ້ ຄັນເຮົາໄປຊີ້ ຄັນມັນເພິ່ນຜູ້ນີ້ ອີ່ບໍ່ຕຽງ ເປັນຫຍັງບໍ່ຢາກເອົາໄປ ທຳອິດຫັ້ນວ່າຊິເອົາຕຽງນີ້ໄປໄວ້ຢູ່ຕົ້ນໜ້າບ່ອນຫ້ອງເຊົ່າ. ອໍ ບໍ່ໄດ້ ໄປບໍ່ໄດ້. ຖືວ່າ ຄັນວ່າອ້າຍວ່າຢາກເອົາໄປ ບັດນີ້ກໍຊິເປັນຫຍັງເນາະ. ບໍ່ ແມ່ນ ຕອນທຳອິດນະ ບໍ່ ຕອນທຳອິດລະວ່າ ບັດເຮົາຄິດວ່າບໍ່ໄດ້ ຄັນເພິ່ນເຮົາເອົາໄປນີ້ ເພິ່ນຊິວ່າເຮົານີ້ ເພິ່ນອົດສາວ່າຊ່ວຍເຮົານີ້ ຄັນເຮົາເອົາໄປຊັ້ນ ເພິ່ນຊິເຂົ້າໃຈວ່າເຮົາເອົາໄປຂາຍເນາະ ນະ. ແລ້ວຄວາມຄິດຕອນທຳອິດ ໂອ້ ບໍ່ເອົາໄປດອກ ບັດເອົາໄວ້ຢູ່ນີ້ ບັດເຮົາມານີ້ ເຮົາກໍເປັນບ່ອນນັ່ງເດ້ ນັ່ງພັກຜ່ອນ ນັ່ງກິນເຂົ້າກິນນ້ຳຢູ່ນີ້ເນາະ. ແຕ່ຍັງຊິເຮັດຢູ່ ຍັງຊິເຮັດຢູ່ ມັນພໍໄດ້ ເອົາໄວ້ນີ້ກໍໄດ້ ຍາມຝົນຕົກເຮົາເຮັດບ່ອນ ໄວ້ເນາະ ບ່ອນ ໂດຍ ໄວ້ ພັກໝ່ອງເຊົາ ນັ່ງຫຼິ້ນ ນັ່ງທ່າແຂກ ມານັ່ງ ມາກໍພໍໄດ້ນັ່ງ ນັ່ງຖ້າຄົນມາປ່ຽນຢາງລົດຢາງໃນເນາະ. ຄັນເຮົາຊິເອົາໄປບໍ່ໄດ້ ບໍ່ມີໝ່ອງນັ່ງເດ້ບາດນີ້ ກໍມີໝ່ອງນັ່ງແລ້ວບາດນີ້. ແມ່ນໆ ກໍໄວ້ນັ່ງຢູ່ແລ້ວ. ຕອນທຳອິດຊື້ເຕເດນີ້ ຄິດວ່າຕັດສິນໃຈບໍ່ໄດ້ເອົາເມືອແລ້ວ ເອົາປະໄວ້ນີ້ແລ້ວ ຂອງເຮົາກໍມີແຕ່ເມືອນອນຊື່ ແຈ້ງມາເຮົາກໍມານີ້. ເປັນຫຍັງດອກພີ່ນ້ອງເນາະ ພໍໄດ້ນັ່ງເຮົາເອງຫັ້ນແຫຼະ. ອ້າຍ ໄປຊັ້ນທາງນ້ອງກັບບ້ານເດີ ມື້ນີ້ເດີ. ໂດຍ ຄ່ຳແລ້ວ ໂດຍ ຢູ່ດີມີແຮງ ຢູ່ສູ້ໄດ້ເດີ. ໂດຍ ໂດຍ ດຽວມາຖາມໃຫ້ທາງອ້າຍສົມໃຈເພິ່ນ ພີ່ນ້ອງເອີຍ. ບໍ່ ແບບວ່າ ກໍໝາຍເຖິງວ່າເຮົານີ້ຄົນຜູ້ດຽວແບບອ່ອນແອບໍ່ໄດ້ ແຕ່ອ່ອນໂຍນໄດ້ ແຕ່ອ່ອນແອບໍ່ໄດ້. ຖ້າເຈົ້າຊິອ່ອນແອ ຊິໄປອ່ອນແອໃສ່ໃຜເຫັນ ຊິອ່ອນແອໃຫ້ໃຜຮູ້ກັບເຈົ້າແມ່ນບໍ່? ຄັນເຮົາຢູ່ນຳພໍ່ນຳແມ່ ຢູ່ນຳເອື້ອຍນຳນ້ອງເຮົາ ຍັງຄະແນນໄດ້ ເຮົາບໍ່ໄດ້ເຮັດ ເຮົາກໍໄດ້ກິນ. ໂອ້ຍ ພໍ່ນີ້ຢູ່ກັບແມ່ ໄປຫານ້ອງ ຫານ້ອງເຂີຍກໍໄດ້ເນາະ ຫານ້ອງເຂີຍ ພໍເງິນກໍກິນເຂົ້າກິນນ້ຳ. ເຈົ້າອ່ອນ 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 ແມ່ນ ອົດອີກເດ້ເນາະ ອ່ອນບໍ່ໄດ້ ຜູ້ດຽວ ທ້ອງແຫ້ງເດ້ເນາະ. ຜູ້ດຽວນີ້ອ່ອນແອບໍ່ໄດ້ ແຕ່ອ່ອນໂຍນໄດ້ ອ່ອນແອບໍ່ໄດ້. ໂດຍ ມີແຕ່ວ່າຕ້ອງ ໂດຍ ຖືກແລ້ວ ຖືກແລ້ວ ທຸກເລື່ອງແບບນີ້ແຫຼະ. ແມ່ນ ຖ້າວ່າເຮົາອ່ອນແອນີ້ ສະພາບແວດລ້ອມນີ້ເຂົາເຮເລີຍ. ຖ້າເຮົາເຂັ້ມແຂງນີ້ ເຂົາກໍປ້ຳເຮົາຍາກຄືກັນ. ເຂົາກໍເຮັດເຮົາຍາກ. ໂດຍ ໂດຍ ແມ່ນບໍ່? ແມ່ນ ສັດຕູນີ້ມັນຊິເອົາເຈົ້າຊ່ວງເຈົ້າອ່ອນແອເດ້ ຊ່ວງເຈົ້າເຂັ້ມແຂງມັນເຮັດບໍ່ໄດ້ຄືກັນ. ຊ່ວງເຈົ້າອ່ອນແອມັນເອົາບຸກຢູ່ຕອນນັ້ນເລີຍ. ເອົາເຈົ້າໂລດ ເອົາຈັງຫວະເຮັດເຈົ້າໂລດ. ມັນບໍ່ໄດ້ຍາກດອກ ຢູ່ໃນໂຕເຮົາເອງນະ ກໍມີສັດຕູອ້ອມຂ້າງເຮົາເອງບໍ່ ຄືເຈັບຄືເປັນ ເປັນຫັ້ນເປັນນີ້ ສັດຕູເຮົາເອງຢູ່ໃນໂຕເຮົາເອງນີ້ແຫຼະ. ໂດຍ ບັດຍາມຊິເຈັບໄຂ້ກໍບໍ່ໄດ້ຍາກເນາະ. ແມ່ນແຫຼະ ອັນນີ້ແຫຼະສັດຕູເຮົາເອງ ຂ້ອມຂ້າງເຮົາເອງ. ໂດຍ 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 ເອງເນາະ ຕົວເອງ ໂດຍ ບັດເຈັບເປັນ ເປັນຫັ້ນເປັນນີ້ ນັ້ນແຫຼະສັດຕູເຈົ້າ. ແມ່ນ ອ້ອມຂ້າງເຮົາຕ້ອງເຂັ້ມແຂງ. ກໍດີໃຈແລ້ວ ທາງສາຍບຸນເພິ່ນໄດ້ມາຫາແມ່ ຂໍໃຫ້ເພິ່ນເດີນທາງດ້ວຍຄວາມປອດໄພ ຖືວ່າໄດ້ມາ ບໍ່ໃຊ່ ຂໍໄມກ່ອນເດີ ມານຳຂ້ອຍນຳກໍໄດ້. ບໍ່ໄດ້ ຄັນວ່າມາມື້ໜ້າມື້ໃດກໍທາງນ້ອງກໍຊິແວ່ຫຼິ້ນນຳອີກເດີ. ໂດຍ ຖ້າວ່າບໍ່ຟ້າວວຽກ ຟ້າວໄປວຽກໄປງານກໍແວ່ລົມນຳ ເຮັດນຳ. ໂດຍ ໂດຍ ດີໃຈທີ່ສຸດກໍຄືເຄີຍເວົ້ານະ ເຮົາກໍ ໄປ ພີ່ນ້ອງເນາະ ກະມືດຕິດຕາແລ້ວພີ່ນ້ອງເນາະ ກະຖືວ່າຮູ້ແລ້ວພີ່ນ້ອງເນາະ ວ່າທາງອ້າຍເພິ່ນໄປທີ່ພັກທີ່ເຊົາຢູ່ໃສພີ່ນ້ອງເນາະ ເພາະວ່າມີເລືອກຕັ້ງພີ່ນ້ອງເນາະ ເລືອກຕັ້ງເນາະ ທາງກອງປະຊຸມໃຫຍ່ພີ່ນ້ອງເນາະ ເພິ່ນໄດ້ໃຫ້ຍ້າຍອອກໄປກ່ອນວ່າຊັ້ນພີ່ນ້ອງເອີຍເນາະ ເພາະວ່າຢ້ານວ່າທາງເຈົ້າເມືອງເຈົ້າແຂວງເພິ່ນເຂົ້າມາເຫັນພີ່ນ້ອງເນາະ ຢ້ານວ່າມັນບໍ່ງາມ ຈັ່ງໃດກໍເຂົ້າອົກເຂົ້າໃຈເພິ່ນຢູ່ພີ່ນ້ອງເອີຍເນາະ. ເອົາ ພີ່ນ້ອງເອີຍເນາະ ມີແຕ່ວ່າຝາກກົດໄລກົດແຊ ກົດຕິດຕາມເດີພີ່ນ້ອງເດີເນາະ ຜິດພາດຈັ່ງໃດກໍຂໍໂທດຂໍອະໄພເນາະ ກ່ອນອື່ນກໍຝາກກົດໄລກົດແຊ ກົດຕິດຕາມເດີພີ່ນ້ອງເດີ ລຳລາໄປກ່ອນເນາະ ສຳບາຍດີພີ່ນ້ອງ ສຳບາຍດີ.